ນີ້ເນາະ ພີ່ນ້ອງເອີຍ ຄົບຄືເກົ່າບໍ່? ຄົບເນາະ ເກົ້າຕົ້ນ ພໍໄດ້ຢູ່ ໄດ້ແຕ່ວ່າ ໄດ້ຢູ່ໜ້ອຍໜຶ່ງ ໜ້ອຍໜຶ່ງ. ເບົາຕາ 90 180 180 ແລ້ວກະ 210. ພີ່ນ້ອງເອີຍ ບາດນີ້ຄືຢູ່ຈັ່ງຊີ້ແຫຼະບາດນີ້ ຕິໂທເນາະ ໄປປະໄດ້ ໄປປະບໍ່? ມາພີ້ ມາພີ້ນ້ອຍ ປະໂຕໄດ້ ຍັງເນາະ ຮະ ຈັກແລ້ວນີ້ ບໍ່ໄດ້ ຮະ ອັນນີ້ບໍ່? ພະຍາຍາມຕົກບໍ່? ອີຫຍັງອັນນັ້ນນະ? ກິນ ໂອ້ ຂອງກິນ ເອົາຂອງກິນໄປຝາກເດ້ ຂອງກິນໄປຝາກເຊໂປນບໍ່? ແມ່ນເດ້ ເຊໂປນ ເດີນທາງເນາະມື້ນີ້ເນາະ ໂດຍ ເນາະ ເດີນທາງນຳກັນກັບບ່າວໄລນີ້ແຫຼະພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ໂອ້ ຄືແຕ່ງໂຕງາມແທ້ວ່າມື້ນີ້ ຮະ? ສະບາຍດີ ໂດຍ ມາແຕ່ໃສ? ມາແຕ່ບ້ານ. ໂອ້ຍ ມາຖ້າແຕ່ເຊົ້າພຸ້ນ ຄືອອກມາສວຍແທ້. ຍັງວ່າເຮັດງານເປັນພິເສດເນາະ. ໂອ້ ອ້າຍຊິໄປປະໃຫ້ຜູ້ເຮັດງານ. ເຮົາວ່າອ້າຍຊິຂຶ້ນມື້ນີ້ ວ່າອ້າຍບໍ່ມາດອກວ່າມື້ນີ້. ເອົ້າ ເຈົ້າຄືຮູ້ວ່າອ້າຍຊິຂຶ້ນມື້ນີ້? ວ່າພະໃຈບອກເພິ່ນ. ໂອ້ ກໍໄດ້ຄິດວ່າ ໄດ້ເວົ້າວ່າຊິຂຶ້ນມື້ນີ້ ແຕ່ວ່າອ້າຍຊິເຂົ້າມາຫາແວ່ຫາຢູ່. ແຕ່ວ່າ ເຮົາລືມໄປຈ້ະ ນະ ຫຼິ້ນໂທລະສັບຫຼາຍເດ້. ຜູ້ບ່າວ ບໍ່ມີ ຫາຜູ້ບ່າວບໍ່? ເອີຍ ຄືໜ້າໃສຂຶ້ນວະ ເບິ່ງ ຫາຜູ້ບ່າວມາ. ໂອ້ ບໍ່ໄດ້ມີຄໍດຳຄໍແດງ. ເບິ່ງ ເຊັກດູ. ຫຍອກນ້ອງເພິ່ນກ່ອນ ພີ່ນ້ອງເອີຍ. ບໍ່ຄຽດແຕ່ວ່າຫຍອກຊ່ຳນີ້ກະ ບໍ່ ຫຍອກຊີ້ເນາະ. ຢ້ານວ່າ ເບິ່ງຈ້ະ ໝວກນີ້ຜູ້ບ່າວໄດ້ຊື້ໃຫ້ຊັ້ນນີ້ເນາະ. ຊື້ເອງ ຮະ? ຊື້ເອງ. ຊື້ຢູ່ໃສ? ຊື້ຢູ່ໃສ? ຊື້ວານນີ້ເດ້. ໄປຊື້ຢູ່ໃສວານ? ຊື້ຢູ່ດົງເຫັນ. ໄປດົງເຫັນບໍ່? ໂດຍ ໄປກັບໃຜ? ບ່າວນິວ. ອໍ ຜູ້ບ່າວຊື້ໃຫ້. ເອີຍ ບ່າວນິວຊື້ໃຫ້ບໍ່? ຊື້ເອງ. ຊື້ເອງ. ເພິ່ນພາໄປຊື້ບໍ່? ເພິ່ນພາໄປບໍ່? ໂດຍ ເພິ່ນພາໄປ. ໄປດຽວຊື້ເອງ. ໂດຍ. ຈົ່ມຢູ່ວ່າໄປນັ້ນ ໂຮງຮຽນ ໂຮງຮຽນນີ້ເນາະ. ເພິ່ນໄດ້ພາໄປຕິ. ໂດຍ ເດີນທາງມໍເຕີໄຊສອງຄົນ ພີ່ນ້ອງເອີຍ. ມື້ນີ້ເປັນຄັ້ງແລກໄດ໋ນີ້ເນາະ ເຈົ້າເນາະ. ແມ່ນ. ຄັ້ງແລກເລີຍບໍ່? ໂດຍ. ຈັກຊິຮອດໃສແລ້ວ. ໄດ້ຍິນບ່າວຕູນສົ່ງຂ່າວມາວ່າ ບ້ານລຸງເຮີມກໍນ້ຳບໍ່ມາວ່າ ທໍ່ນ້ຳປະປາແຕກ. ຂຶ້ນໄປກໍຊິໄດ້ເຊົ່າຫ້ອງພັກນອນກ່ອນແຫຼະຈັກຄືນ. ແມ່ນ. ແຕກແບບໃດ? ທໍ່ໃຫຍ່ເລີຍ ເຂດນັ້ນນະ ຄືບໍ່ມາເລີຍ. ເພາະວ່າຫ້ອງພັກເພິ່ນນະ ເພິ່ນຕ້ອງມີແທັງນ້ຳຮອງຮັບຢູ່ແລ້ວນະ. ໂດຍ ບັດຄືບ້ານເຮົາ ບ້ານທີ່ເຮົາເຊົ່າຢູ່ນະ ມັນບໍ່ມີແທັງນ້ຳ. ໂອ້ ເປັນນ້ຳປະປາເນາະ. ແມ່ນ ເປັນນ້ຳປະປາ. ນ້ຳແຕກ ສະແດງວ່າເຮົາຊິໄດ້ເສຍເງິນແລ້ວມື້ແລງນີ້ເນາະ. ແມ່ນ. ແຮງ ຕຽມຜ້າຫົ່ມໄປບໍ່ແຮງເລີຍ. ທີແລກຕຽມຜ້າຫົ່ມກັບໝອນໃສ່ລົດບ່າວນິວແລ້ວອະ. ໃສ່ແລ້ວບໍ່? ໃສ່ຮຽບຮ້ອຍ. ຝາກໄປນຳເພິ່ນນະ. ເຊົ້າວັນພັກເສຍເງິນອີກ. ເພິ່ນຂຶ້ນກັບບ່າວຍາວບໍ່? ທາງນ້ອງນິວ. ຈັ່ງວ່າປະມານນັ້ນຕິ. ເວົ້າຄ່າວໆ ເສຍເງິນອີກແລ້ວ ຄ່າພັກເນາະ. ໂດຍ. 200,000 ບໍ່? 200,000. ຄືນໜຶ່ງ 200,000. ມາ ບໍ່ໄດ້ຖືເງິນມາສັບ ຢືມແດ່. ຢືມ ບໍ່ມີ. ຢືມກ່ອນແດ່ໄວ້. ໄອ້ ເວົ້າດີ ມີໃນຕິດໂຕຈັກພັນເດນີ້ ຄັກແນ່. ຄົນໄດ້ເອົາເບິດ. ອ້າວ ຫາບໍ່ມີ. ນີ້ ມີແຕ່ ມີແບບ ອີຫຍັງອັນນີ້ນະ? ສະຕິກ. ອໍ ສະຕິກບໍ່ລະ ສີສາຍສີຂາວ. ສະຕິກບໍ່? ຊິໄດ້ເມືອນອນກັນ ບ່ອນຟຣີ ບໍ່ໄດ້ຟຣີຊ້ຳເນາະ. ໂອ້ ໂດຍ ແຕ່ລະເພື່ອເຮົາຂຶ້ນໄປ ພານັງເທື່ອເພິ່ນສ້ອມອີ່ຫຍັງແລ້ວ ອາດຈະເປັນໄປໄດ້. ໂດຍ. ໄປ ດ້ຍິນທາງບໍ່ຕູນເພິ່ນແຈ້ງມາ ນ້ຳບໍ່ໄຫຼເດີ ມາແລ້ວບໍ່? ລົງມາວານນີ້ ບ່າວບຸນ ລຸງເຮີມລົງມາວານນີ້. ໂດຍ ຢູ່ເໜືອກະຍັງບ່າວຈັນ ອາຈານລາວ. ເຫັນຂຶ້ນໄປກີ້ນີ້ກະບ່າວບຸນບໍ່? ບ່າວບຸນສາລະວັນບໍ່? ອໍ 667 ແມ່ນນະ. ແມ່ນ ປະມານເນາະ. ຂຶ້ນໄປກັບບ່າວເຜິ້ງ ລົດຂີ່ລົດ. ອໍ ລົດຂີ່ລົດຄືກັນ ເຮົາ ເພິ່ນກາຍຢູ່ເຊໂນ ຍາວເລີຍເຮົາ. ໂດຍ ພຸ້ນແຫຼະ ເພື່ອຮອດເນາະ ເດີນທາງງ່າຍ ແມ່ນ ປະມານຮອດພຸ້ນປະມານ 6 ໂມງນະ ກະໄວ້ 6 ໂມງ ເດີນທາງຊ່ວງຄ່ຳ ຄ່ຳຄືມື້ວານນີ້ກໍບໍ່ໄຫວແລ້ວພີ່ນ້ອງເອີຍ ອອກມາຝົນຕົກ ໂອ້ຍ ປຽກເບິດເລີຍຂ້ອຍ ປຽກ ເບິດ ພໍດີເຮົາອອກມາໜ້ອຍໜຶ່ງ ແລ້ວຮອດວັດມະຫາໂຊກ. ໂດຍ ມາ ເຂົ້າໄປນີ້ນຳງົວ ງົວກໍແຕກ ເອີ ແລ້ວ ໂຢ ວ່າຝົນ ຝົນແຮງອີ່ຫຼີມື້ຄືນນີ້ ຕົກມາບາດດຽວ. ແມ່ນ ອໍ ມາ ເລີຍລົງເຫັນລົງມາກໍ ບໍ່ມີຈັກເມັດ. ແມ່ນ ເອົາແລ້ວ ເຮັດເສັ້ນບໍ່ ວານນີ້ພ້າວຈະເມືອເພິ່ນແຮງອັນ ຕົກລັດ. ທາງບ່າວນິວເພິ່ນຊິເຂົ້າມາພີ້ຢູ່ບໍ່? ເຮົາກໍບໍ່ຮູ້ຄືກັນ ໜ້າຈະເຂົ້າມາຢູ່ແຫຼະ ເພິ່ນຕ້ອງມາແວ່. ໂດຍ ເພາະວ່ານີ້ແຫຼະ ມາກິນເພິ່ນຢູ່ນີ້ເນາະ. ບໍ່ເຂົ້າມາກໍໃຊ່ເນາະ ຕ້ອງມາບອກມາລາ. ຕັກນ້ຳໃນຕຽມມາໄວ້ແລ້ວບໍ່? ຍັງເລີຍ. ຕຽມໄວ້ໄດ໋ ເພິ່ນຂຶ້ນໄປຈັກມື້ ສອງມື້ ຫຼື ສາມມື້ນີ້ກໍຕຽມໄວ້ແລ້ວລະ ນ້ຳໃນ. ໂດຍ. ອີກປະມານສອງມື້. ຕົວມື້ນະ ເພິ່ນກໍໄດ້ ບັດເພິ່ນມາເຂົ້າມາ. ເຮົາ ບໍ່ຍາກປານໃດດອກ ຕັກນ້ຳກໍເພາະວ່າອ້າຍເຈົ້າກໍຕັກເນາະ ເພາະໄປຕັກເອົາຢູ່ໜອງ. ຄຸຍແລ້ວບໍ່ກັບອ້າຍຈັນ? ມີແຕ່ໄປຕຽມອັນພວກອັນຖັງ. ມື້ນັ້ນຂ້ອຍກໍຄຸຍກັບລາວຄືກັນມື້ນະ ອັນເຮັດຫ້ອງນ້ອງຫ້ອງນ້ຳນະ ເຈົ້າມາຊ່ອຍເພິ່ນເດີວ່າ. ຈະບໍ່ໃຫ້ຈັດເລີຍ ບໍ່ເຫັນເລີຍ ຂ້ອຍຢ້ານຄືກັນນະ. ຄືດອກ ວານນີ້ ບໍ່ຄືບໍ່? ວານນີ້ເຮົາກໍບອກເພິ່ນຢູ່ວ່າ ເອົາ ຕັກນ້ຳຢູ່ເດີບໍ່ ເພິ່ນວ່າ ໄດ້ ໄດ້ ອອກກ້ອງໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່. ຕັກໃນນີ້ແຫຼະ ນີ້ມັນແຮງງ່າຍແລ້ວນີ້. ຕັກຢູ່ທາງ. ນ້ຳເພິ່ນບໍ່ຮ້າຍບໍ່? ບໍ່. ຕັກຢູ່ທາງ. ບໍ່ໄດ້ຕັກຢູ່ໜອງບໍ່? ຕັກຢູ່ໜອງ. ຂຸດກະປົງກະປູແຖວນີ້ເພິ່ນກໍບໍ່ໄໝບໍ່ນ້ອງນ້ອຍ? ບໍ່. ບໍ່ໄໝເນາະ. ນາເພິ່ນກໍບໍ່ໄໝບໍ່ໄດ້. ຂຸດ ນາຄົນອື່ນອະໄລ ນາຄົນອື່ນກໍບໍ່ໄໝບໍ່? ບໍ່ໄດ້ໄໝເດ້. ບໍ່ໄໝບໍ່? ແຖວນີ້ບໍ່ມີ. ບໍ່ມີບໍ່? ຄັນໄປລັກປາເດ້ຊະ? ຄັນໄປລັກນີ້ຢູ່ໄໝ. ຄັນໄປລັກນີ້ໄໝເນາະ. ຄັນກະປູແລ້ວບໍ່ໄໝ? ບໍ່ໄໝ. ວ່າຖາມເບິ່ງຊື່ ບາງເທື່ອຊິໃຫ້ນ້ອງນ້ອຍພາໄປຂຸດກະປູເນາະ. ໂດຍ. ຈ້ອຍພຸ້ນ ອັນຢ້ານອັນຄົນໃນບ້ານເຈົ້າ ແລ້ວຈ້ອຍຢ້ານເພິ່ນຊິ ໂດຍ. ອັນມາໄໝເຈົ້າ. ຂຸດໃຫ້ຫຍັງກະປູ? ນະ ເອົາຂຸດໄປກິນເນາະ. ໂດຍ. ຢ້ານຄືມື້ວານນີ້ໄດ໋. ໂດຍ. ພາອັນບ່າວລາຍພານ້ອງສາຍຟ້າໄປຂຸດກະປູກັນ ກໍແມ່ນເພິ່ນໄໝວ່າ ໂດນດ່າຊ້ຳ. ແມ່ນບໍ່? ແມ່ນ. ເຈົ້າ ແລະເຈົ້າຂອງເພິ່ນນະ ຍັງບໍ່ໄດ້ວ່າຫຍັງດອກ ແຕ່ວ່າ ປ້າຂ້າງບ້ານ. ແຕ່ວ່າປ້າຂ້າງບ້ານ ເດືອດຮ້ອນແທນ. ເດືອດຮ້ອນແທນ. ແຕ່ເຈົ້າຂອງເພິ່ນນະ ເພິ່ນຍັງບໍ່ໄດ້ເຫັນກັບເພິ່ນດອກ. ນີ້ກໍມີ FC ເພິ່ນຄອມເມັນເຂົ້າມາຫຼາຍຢູ່ ເພິ່ນວ່າ ບັດນີ້ໄດ້ຊິເປັນຂ່າວດັງເນາະ ເພິ່ນວ່າ ຂຸດກະປູກໍຖືກຈັບ ໂດນປັບ ໂດນໄໝ. ບໍ່ມີ. ບໍ່ມີບໍ່? ແມ່ນ. ນອກຈາກໄປລັກປູລັກປາ ປູປາເຂົາເຈົ້າປ່ອຍລະໄໝ. ໂດຍ. ເຄີຍໄດ້ຍິນ. ເຮົາກໍຫາກໍຊິໄດ້ຍິນອ້າຍເວົ້າ. ໂດຍ. ອ້າຍກໍຫາຊິເຄີຍພໍ້ວານນີ້ແຫຼະ. ຄັນລັກປາລັກໄກ່ນະແມ່ນຢູ່. ແມ່ນ ລັກໄກ່ ລັກເປັດ ລັກຫຍັງໄປ. ຄັນຂຸດກະປູນີ້ ອ້າຍວ່າຍັງບໍ່ເຄີຍນະ. ຫຼາຍຄົນກໍຫຼາຍເປັນ. ແມ່ນ. ຮ້ອຍພໍ່ພັນແມ່. ກໍທາງ FC ເພິ່ນກໍຄອມເມັນມາ ໂອ້ ຢ່າຖິ້ມຢ່າປະນ້ອງສາຍຟ້າເພິ່ນເດີ ອີ່ໂຕນນ້ອງເພິ່ນວ່າເນາະ. ບໍ່ກ່ຽວດອກ ທາງສາຍຟ້າເນາະ. ກັບແມ່ນ ເພາະວ່າຊຸເຮົາເວົ້າວ່າຄັນເປັນແນວນີ້ ເຮົາກໍອາດຈະບໍ່ໄດ້ເຂົ້າມາຫັ້ນນະ. ແຕ່ວ່າທາງ FC ເພິ່ນກໍເປັນຫ່ວງເນາະ ເປັນຫ່ວງທາງສາຍຟ້າ ຢ້ານທີມງານບໍ່ເຂົ້າໄປ ກະເຂົ້າໄປຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກໍຊິເຂົ້າໄປຢູ່ ຄັນບໍ່ໄດ້ໄປ ຄັນວ່າຄື ຄັນຂຶ້ນເຊໂປນກໍຢ້ານບໍ່ໄດ້ເຂົ້າໄປເນາະ. ໂດຍ. ຄັນເຮົາຊິແຍກຮ່າງມາກໍຊິບໍ່ໄດ້. ແມ່ນ. ເປີດຫູເປີດຕາໝ່ອງໃໝ່ເບິ່ງເນາະ. ແມ່ນ. ໄປເບິ່ງ. ເຈົ້າເຮັດຢູທູບມາຈັກປີລະ? ໂອ້ 3-4 ຮູ້ຈັກ 4 ປີແລ້ວ ຍັງບໍ່ທັນ 3 ປີນີ້ ຍັງບໍ່ທັນຂຶ້ນເໜືອບໍ່? ຍັງ ຂຶ້ນໄປກະເທື່ອໜຶ່ງ ເຄີຍຈື່ຢູ່ຕອນເຮັດແລກໆ ໄປແຈກຂອງຢູ່ຊິ ໄປແຈກຂອງແລ້ວກະລົງມາ. ໃຜກໍຂັບລົດຂຶ້ນຕອນນັ້ນ ລົດຈັກຂຶ້ນຕອນນັ້ນ? ບ່າວຈິດ. ບ່າວຈິດບໍ່? ບ່າວຈິດບ້ານໂຄກ. ອໍ ບ່າວຈິດເນາະ. ໂດຍ. ແຕ່ວ່າຕອນນີ້ລາວລົງໄປເຮັດວຽກຢູ່ໄທບໍ່? ປະມານນັ້ນ. ຢູທູບໄປບໍ່ລອດພີ່ນ້ອງເອີຍ. ກໍຕ້ອງດີ້ນລົນຫາທາງອື່ນ. ແມ່ນ. ທາງວາໄລນີ້ກໍຈັກມື້ໃດແຫຼະພີ່ນ້ອງເອີຍ ວິວກໍລັອບລົງເລື້ອຍໆ. ໜີບໍ່ມົ້ມຢູ່. ຢ້ານໜີບໍ່ມົ້ມກຸງເທບຢູ່ພີ່ນ້ອງ ປະເທດໄທຢູ່. ໄປບໍ່ນ້ອຍ? ໄປ. ຮະ? ໄປ. ໄປ. ພາໄປເຮັດວຽກໄປ. ໄປເຮັດວຽກຢູ່ໄທໄປ. ໄປ. ໄປບໍ່? ມາເຮັດເຮືອນ. ໄປ. ກະ ພານ້ອງນ້ອຍໄປເປັນເດັກເສີບເນາະ. ແມ່ນ. ເປັນເດັກເສີບນີ້ກໍຕ້ອງເປັນໜັງສື. ໜັງສື ຈົດ ຕ້ອງຈົດລາຍການ ຕ້ອງຈົດ ຕ້ອງແຕ້ມ ເພິ່ນສັ່ງຫຍັງເຈົ້າຕ້ອງຈົດ. ແມ່ນແຫຼະ. ຊົ່ວວ່າເພິ່ນສັ່ງອັນຜັດກະເພົາທະເລຊະ ຂຽນບໍ່ເປັນບາດນີ້ເນາະ. ຜັດກະເພົາທະເລ ໄມ່ເອົາກະເພົາ. ເຮົາຜູ້ນັ້ນເຮົາຕ້ອງ ແລະເຮົາກໍຕ້ອງເຂົ້າໃຈກັບຜູ້ທີ່ຮັບມາ ຜູ້ຂຽນຄືກັນນະ. ເພິ່ນບໍ່ໄດ້ຂຽນຊຸດໃດ ເພິ່ນຊິຂຽນຫຍໍ້ເອົາ. ເຈົ້າ. ຄັນວ່າບໍ່ເອົາພິກກະໄມ້ ຂຽນຕົວ ມ ກັບໄອ້ຕົວ ພ ໃຫ້ຊື່ເດ້. ເຮົາກໍຍັງບໍ່ເຄີຍໄປຈັກເທື່ອ. ໂອ້ ເຮົາຕ້ອງເຂົ້າໃຈ ເຮົາ ເພິ່ນຊິຂຽນຊຸດເລີຍບໍ່ໄດ້. ຍັງບໍ່ເຄີຍໄປເຮັດວຽກເທື່ອ ແຕ່ວ່າໄປມຸກນີ້ໄປຢູ່. ໂອ້. ເຄີຍໄປໄກສຸດທີ່ມຸກເຮົາອະ. ໂອ້ ອ້າຍນີ້ ມຸກດາຫານ. ອ້າຍນີ້ໄປຊ່ຳໄປໃຫຍ່ຢູ່ກຸງເທບ ໄດ້ເຮືອນໄດ້ຊານນີ້ກະເຮັດວຽກຢູ່ໄທແຫຼະ. ຖືວ່າເຕີບໂຕຢູ່ປະເທດໄທ. ໂດຍ ກໍພໍຮູ້ເບິດ. ແມ່ນ ພໍຮູ້ຢູ່. ພໍບໍ່ໄປຕົວະໄດ້. ໂອ້ ກະພໍລົງໄປແລກໆ ກະເຈີຢູ່ເດ້ ວາໄລກະພີ່ນ້ອງເອີຍ ຢູ່ໝໍຊິດເນາະ ແທັກຊີ. ໂດຍ. ແທັກຊີຊິມີຢູ່ດອກ ແທັກຊີທີ່ວ່າເພິ່ນນັ້ນ ເຮົາລົງຈາກລົດມາແລ້ວເພິ່ນຊິດຶງແຂນໄປເລີຍຮະ. ຂຶ້ນທາງ ເພິ່ນບອກວ່າໄປສົ່ງເຖິງທີ່ ເອົາ 200. ພໍຂຶ້ນຮອດທາງດ່ວນ ຊິຄ່ອຍໄປສີ່ຄົນ ເກັບຄົນລະ 200. ກໍ 200. ບໍ່ແລ້ວ ລາວເວົ້າວ່າ 200 ນະ ຢູ່ໃນນີ້ ເໝົາເບິດ. ເໝົາເບິດເລີຍ. ເວົ້າບໍ່ສຸດປະຈັກ. ເໝົາໄປບໍ່ລາວວ່າ. ຈັ່ງນັ້ນລາວເວົ້າບໍ່ສຸດ ລາວວ່າອັນ ໄປ ດຶງແຂນຂຶ້ນມາ ໄປ 200. ຊິເວົ້າກໍພາກັນຂຶ້ນເລີຍປະຈັກ. ບໍ່ໄດ້ ກໍຄຸຍກັນດົນເຕີບໃດ໋. ເອີ ຢ້ານວ່າຄຸຍກັນບໍ່ແຕກ. ແຕ່ວ່າກໍເປັນວິຊາຊີບຫັ້ນແຫຼະ ເຈີຫຼາຍຄົນຢູ່ພີ່ນ້ອງເອີຍ ຖືວ່າເປັນປະສົບການເນາະ. ຄັນບໍ່ເກັ່ງແດ່ ແມ່ນ ພັນຄົນກໍອັນນັ້ນ. ແມ່ນໆ ຂຶ້ນໄປຮອດທາງດ່ວນ ໄປຮອດທາງດ່ວນແຫຼະ ເພິ່ນຊິເກັບເງິນກ່ອນກາງທາງ. ໂດຍ. ຄັນເຮົາບໍ່ໃຫ້ແລ້ວກະ ເພິ່ນວ່າ ເພິ່ນຂູ່ເຮົາວ່າຊິປ່ອຍລົງຢູ່ໃນທາງດ່ວນຫັ້ນ ໃຫ້ເຮົາຫາທາງເມືອເອງ. ເຈົ້າຈຳເປັນແລ້ວເຈົ້າບັດນີ້. ໂດຍ. ຈຳເປັນຕ້ອງອັນຈ່າຍເພິ່ນໄດ໋. ເຮົາເວົ້າເຖິງແທັກຊີຜູ້ທີ່ເພິ່ນບໍ່ດີເນາະພີ່ນ້ອງເອີຍ ແຕ່ວ່າຜູ້ທີ່ເພິ່ນແບບວ່າຫາກິນແບບສຸດຈະລິດກະຫຼາຍພີ່ນ້ອງເອີຍ ມີ. ຄົນເຮົາມັນກໍມີທັງດີບໍ່ດີຫັ້ນແຫຼະ. ແມ່ນ. ກໍປົນກັນໄປພີ່ນ້ອງເອີຍ. ໂດຍ. ການຊິດີເບິດກໍຄືຊິເປັນໄປບໍ່ໄດ້ ເພາະວ່າ ຊິບໍ່ມີຄົນຊົ່ວ. ແມ່ນ ເພາະວ່າເຮົາກະເຈີມາກັບໂຕເອງພີ່ນ້ອງເອີຍ ສອງເທື່ອເດ້ ທີ່ບ່າວໄລເຈີນະພີ່ນ້ອງ. ຕອນນັ້ນບ່າວໄລເຈີໄປຢູ່ 1,500 ຂຶ້ນຜູ້ດຽວເລີຍ. ໂດຍ. ເມົາ. ບໍ່ແມ່ນວ່າເມົາເດ້ ໄປຜູ້ດຽວ. ເພິ່ນດຶງແຂນແລກໆນະ ລົງຄັ້ງແລກເລີຍ ເຮັດບັດລົງຄັ້ງແລກນະ ເຮົາບໍ່ຮູ້ ເພິ່ນດຶງແຂນໄປເລີຍ ໄປບໍ່ ໄປບໍ່ ໄປໃສ ເພິ່ນຊິຖາມເຮົາວ່າໄປໃສ ແລະທາງບ່າວໄລວ່າໄປອັນ ບອກເພິ່ນວ່າໄປປາກເກັດເນາະ ບອກເພິ່ນວ່າໄປປາກເກັດ ເພິ່ນວ່າ ໄປໆ ເພິ່ນວ່າຊິພາໄປ ເພິ່ນວ່າ ບໍ່ ກໍຍັງບໍ່ໄດ້ລົມລາຄົງລາຄາດອກ ໄປຮອດ ເຮົາໄປບໍ່ໃຫ້ຊິຕົວະງ່າຍ. ໂອ້ ເຈົ້າຕ້ອງໄອ້ນັ້ນໄດ໋ ແຕ່ວ່າຊຸມື້ນີ້ ຍາກຢູ່ ມັນ ກະມີຄືເກົ່າແຫຼະ ແຕ່ວ່າເຮົາ ສອນປະສົບການທີ່ເຮົາເຄີຍພໍ້ມາເນາະ. ຄັນເຮົາໄປ ເຮົາລົງຈາກລົດແລ້ວເຂົາຊວນໄປ ເຮົາບໍ່ຕ້ອງໄປ ເຮົາອອກມາລັດແທັກຊີຢູ່ນອກ ທີ່ແທັກຊີຢູ່ນອກເລີຍ. ສະບາຍນະ. ແທັກຊີທີ່ວ່າເພິ່ນມາຊວນດຶງໄປນະ ບໍ່ຕ້ອງໄປເລີຍນັ້ນນະ. ບອກໄວ້ພີ່ນ້ອງເອີຍ ຄືວ່າໄລນີ້ເຈີມາແລ້ວ. ແບບວ່າເຮົາກໍບອກວ່າ ມີຄົນມາຮັບແລ້ວ ຈັ່ງຊັ້ນຈັ່ງຊີ້ ແລ້ວເຮົາກໍອອກມາລັດແທັກຊີຢູ່ນອກເອົາ. ໂດຍ. ເຂດໄອ້ ແຕ່ສ່ວນຫຼາຍຄັນເຮົາອັນນັ້ນລະ ລົງຢູ່ໃນລັງສິດເລີຍກໍໄດ້ ລົງໃນລັງສິດເອົາ ມັນສະບາຍ ມັນຫາລົດງ່າຍ. ບໍ່ຮູ້ຈັກຮອດລັງສິດ ຈຳສັດຢູ່ໃສ ຈັກກຸງເທບຢູ່ບ່ອນໃດຍັງບໍ່ຮູ້ຈັກຕອນນີ້. ຮູ້ຈັກແຕ່ມຸກດາຫານ ຮູ້ຈັກແຕ່ມຸກເນາະ ຮູ້ຈັກແຕ່ມຸກດາຫານ. ກຸງເທບໄດ້ຍິນແຕ່ຊື່ ກຸງເທບ ໂດຍ ກຸງເທບວ່າ ສະໝຸດສາຄອນ ຫຼືຈັກ. ໂອ້ຍ ໄປຫຼາຍແລ້ວອ້າຍນະ ນະຄອນນາຍົກ ນະຄອນປະຖົມ ໂອ້ ໄດ້ຍິນແຕ່ຊື່ ໄປທຸກທີ່ອະ ເກືອບວ່າທຸກທີ່ອະ. ໂດຍ ເຈົ້າ ເຈົ້າ. ແຕ່ກໍສຸດທ້າຍມາກໍມາຈົບຢູ່ນີ້ແຫຼະ ປະເທດລາວຄືເກົ່າພີ່ນ້ອງ. ເພາະວ່າ ຮະ ໂອ້ຍ ເອົາດີໆໄດ໋ ຂັບລົດໄກຊ້ຳ. ນອນບໍ່ອີ່ມມື້ຄືນນີ້ ໂອ້ ເປັນແນວໃດ? ມັນສອດແຈ້ງ. ເຮັດຫຍັງ? ນຳວົງ ເອີ້ນງານ ໂອ້ ດອງ ງານດອງ. ມັນດອງເຮືອນໃກ້ ເຮືອນເຮົາຢູ່ພັງນີ້ ເຮືອນເພິ່ນຕົວນີ້ຢູ່ນີ້ວ່າ ຫົວຈົນຕົກໝອນພຸ້ນແຫຼະເນາະ. ຕຸ້ມຕາມເດ້ ເປີດເພງແດນນີ້ ເຮືອນຊິລຸກເຕັ້ນ. ເດີ ອາບນ້ຳມື້ວານນີ້ກໍ ຮ້ອນເນາະ. ໂດຍ. ໃຄແຕ່ເພິ່ນມາເປີດເພງແດນຕະໜາມນັ້ນ ຊັ້ນລະ. ໄດ້ຈັງຫວະຄືກັນໄດ໋ ນ້ຳຕາຈົນເພີງອອກມາ. ໂດຍ. ປຶ້ງປ້າງ ປຶ້ງປ້າງ ສຽບສົດ ປ້າໂທ ໂພດໂພວ່າ ຈົນແຈ້ງພຸ້ນນີ້ 5 ໂມງເຊົ້າພຸ້ນແຫຼະ. ປາໄລກະ ຕື່ນມື້ຄືນ ມື້ນີ້ມັນຈັກຄ່ຳມື້ນີ້? ຄັນວ່ານັ້ນຫາບໍ່ຮູ້ ເຮົາຮູ້ແຕ່ຄັນວ່າວັນທີຫຍັງ ວັນທີຫຍັງໄດ້ຮູ້. ບໍ່ນ້ອຍ ມື້ນີ້ຈັກຄ່ຳ? ໄກ ນ້ອຍຊົງຊິຮູ້ແທ້. ບໍ່ຈັກເຮົາອັນນັ້ນ ຈັກຊິຂຶ້ນໄດ້ຈັກມື້ ເພາະວ່າຊິໄດ້ລົງມາງານແຕ່ງລູກປ້າອີກ. ວັນທີອະໄລ? ເພິ່ນວ່າມື້ 13 ຄ່ຳ. 13 ຄ່ຳ ຈັກມື້ຫຍັງເນາະ. ນີ້ກໍວ່າ 9 10 ແລ້ວບໍ່ຈັກນີ້ກະ. ນີ້ແຫຼະ ເຮົາກໍວ່າຊິຂຶ້ນໄປຈັກ ຍັງໄວ້ບໍ່ເກີນວັນທີ 3. ໂອ້ ຄັນຊິຮອດຕິ. ແມ່ນຈັ່ງໃດ? 29 30. ຄັນຕົວນີ້ຊິຮອດນຳ. 32. ອໍ 32. ມັນເບິດມື້ອື່ນນີ້ນະ ເດືອນນີ້ ມັນເບິດມື້ອື່ນນີ້ 28 ມື້. ບໍ່ດົນ ສອງສາມມື້. ຂຶ້ນໄປສົມມຸດວ່າມື້ນີ້ 27 ເນາະ ມື້ອື່ນ 28 ໜຶ່ງ ສອງ ສາມ ປະມານສີ່ມື້ ສາມມື້ ຫ້າຄືນ ສີ່ຄືນຫ້າມື້ ປະມານນີ້. ເລກຫຍັງຊິອອກມື້ນີ້? ມັນສຸກເດ້ເນາະ. ມັນສຸກແລ້ວມື້ນີ້. ໂອ້ຍ ຫຼາຍນະ ຕົວເຮົາຊື້ເລກມຸງ ແລ້ວເກືອບຖືກ 50 ພັນ ເກືອບຖືກໃຫ້ລາວນະ. ບໍ່ໄດ້ຖືກ ບໍ່ໄດ້ໃກ້ ມັນອອກເລກກະປູ. ເອົ້າ ມັນຖືກເລກ 7 ຢູ່ເນາະ. ເນາະ. 773 ເດ້ເຈົ້າຊື້. ມັນອອກ 79 ຕິ. ມັນອອກ 79 ຂ້ອຍຊື້ 75. ໄປຊະ ດຽວພາອ້າຍເລາະເບິ່ງເສົາເບິ່ງຫຍັງແດ່ ທັນໄດ້ເຫັນຈັກເທື່ອໄດ໋ນີ້. ໄປ. ເພິ່ນຫັກຫາມໄປ. ຫັກຫາມໄປແລ້ວບໍ່ຈັກ. ບລັອກກໍຈັກວ່າເຫຼືອ. ນັບເບິ່ງໂລດ. ເຄີຍເບິ່ງຢູ່ບໍ່ ອອກມານະ ນັບເບິ່ງຢູ່ບໍ່? ນີ້ ເຄືອເດ້ຫະ. ນີ້ຫຍັງ? ອີເຄືອເດ້ຫະ. ອີເຄືອ ດີດມືເລືອດແຕກຍ້ອນນະ. ເອົາບໍ່? ເອົາແລ້ວ ແລ້ວນະ ມາເຊັດຈັ່ງຄ່ອຍ. ໂອ້ຍ. ໂອ້ ນີ້ເນາະພີ່ນ້ອງ ຄົບຄືເກົ່າບໍ່? ຄົບເນາະ ເກົ້າຕົ້ນ. ຖຽງນານ້ອຍນີ້ຈັກຕົ້ນ? ສີ່. ສີ່ຕົ້ນ. ຄັນໃຫ້ນັບນີ້ນັບເປັນບໍ່ນີ້ ບລັອກ? ຮະ? ແຖວໜຶ່ງມີຢູ່ 30. ແຖວລະ 30 ບໍ່? ຮອດບໍ່ 30? ຮອດ. ແຖວລະຫ້າບໍ່? ແຖວລະຫ້າບໍ່? ແຖວລະຫ້າ. ນັບເບິ່ງດູ ຮອດບໍ່? ໄອ້ເພິ່ນສັ່ງມາຈັກກ້ອນ? 500 ກ້ອນ ເພິ່ນແຖມເທົ່າໃດ? 500 ກ້ອນບໍ່? ໜຶ່ງ ສອງ ສາມ ບໍ່ ນັບເປັນແຖວໂລດ 30 60 ນັບເບິ່ງດູ. ບໍ່ເປັນບາດນີ້. ອ້າວ ຍັງບໍ່ເປັນ. ບໍ່ເປັນ. 60 ແລ້ວກໍ 90. 90 ກໍບໍ່ເປັນ. ເອົາອອກເບິ່ງດູ. ເອົາໄຜ່ຫຍັງອອກ? ແມ່ນ. ຄືເກົ່າ. ກ້ອງບໍ່ໄລ່ກໍມືດໆ ແດ່ໆ ດຳໆ ນະພີ່ນ້ອງເອີຍ ບາດນີ້ຊິຕາຍແລ້ວ. ບໍ່ ແບບນັ້ນແຫຼະ ຍັງຄົນດຳຢູ່ຕິ. ມີ FC ເພິ່ນຄອມເມັນມາຢູ່ ກ້ອງບໍ່ໄດ້ຄືດຳແທ້ ບັດຊື້ໃໝ່ແດ່ເດີວ່າ. ໂອ້ຍ ກໍຢາກໄດ້ຢູ່ພີ່ນ້ອງເອີຍ ປັດໄຈກໍຄືເງິນນີ້ແຫຼະພີ່ນ້ອງເອີຍ. ນັບເບິ່ງ. ນັບແບບໃດເລີຍ? ອ້າວ ແຖວລະ 30 ຕັ້ງລະ 30. ເຮົາບໍ່ເປັນ. ນັບໃຫ້ເບິ່ງ. 90 ໜ້ານີ້ກະແມ່ນບໍ່? ແຖວລະ 30 ບໍ່? ແມ່ນເລີຍ. 60. 90 ກະ 180. ເຈົ້າກໍນັບໄປແຫຼະ. ມັນບໍ່ເປັນ. ໂອ້ ເຈົ້າຮຽນຮອດໃສນ້ອຍ? ປ 4. ປ 4. ນັບ. ບໍ່ເປັນ. ໂອ້ ສົມມຸດເພິ່ນເອົາເງິນມາໃຫ້ເທົ່ານັ້ນເທົ່ານີ້ ແລ້ວເພິ່ນຊິໂກງເຈົ້າ ເພິ່ນກໍໂກງເຈົ້າໄດ້ສະບາຍເດ້ນີ້. ໄດ້. ເຈົ້າບໍ່ຮູ້ນີ້. ຫາກຄັນໄດ້ເງິນນີ້ໄດ້ຢູ່ເນາະ. ໄດ້ ເຮົາໄດ້ຢູ່. ໄດ້ແຕ່ວ່າໄດ້ຢູ່ໜ້ອຍໜຶ່ງ. ໜ້ອຍໜຶ່ງ. ເບົາຕາ. 90 180 180 ແລ້ວກະ 210 210 240 ນີ້ກໍໄລ່ໄປແຫຼະ. ມາພີ້ເວີຍ. ຮະ? ໃຫ້ຊິຟັງ. ເຈົ້ານັບເດ້. ເຮົາບໍ່ເປັນ. 180 ອັນນີ້ 180 210 240 240 270 200 300. 210 310 ບໍ່? 300. ເອີ ອ່ະ 300 300. 270 ກັບບວກ 30 ກໍເປັນ 300 330 360 390 ແລ້ວກະ 420 420 420 440 440 470 500 ພໍດີ. ເພິ່ນບໍ່ໄດ້ແຖມໃດ. ບໍ່ ເພິ່ນບອກວ່າ ເພິ່ນແຖມ. ເພິ່ນບອກວ່າແຖມເທົ່າໃດ? ເທົ່າໃດກໍເຮົາລືມເລີຍ ເຮົາລືມເລີຍ. ແຖມກ້ອນໜຶ່ງນີ້. ບໍ່ ນີ້ໄດ້ຄູ່ມັນນີ້ເອງ. ຮະ? ແຖມເທົ່າໃດເນາະ? ແຖມໃນໃສ? ນີ້ແຖມ. ອ້າວ ມີ 500. 500 500. 500 ໜຶ່ງກ້ອນນີ້ ແຖມໜຶ່ງກ້ອນ. ໂອ້ຍ ປິດ ປິດໄວ້ ຄົນມາລັກເອົາກໍບໍ່ຮູ້ເດ້ເຈົ້າ ມາບໍ່ນັບຈັກເທື່ອ ບໍ່ ມີແຕ່ບໍ່ຮູ້ ບໍ່ເປັນ ບໍ່ເປັນ. ໄປຊະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ.